ສະບາຍດີສາວໂທ. ໂດຍ ສະບາຍດີ. ເປັນຈັ່ງໃດ ຄັ້ງແລກໄປສອນປາຂະຫຍອງບໍ່ນ້ອງ? ເປັນໃດ ມື້ນີ້ກະໄດ້ເຫັນຕົວຈິງແລ້ວເນາະ ຫາວິທີສອນປາຂະຫຍອງ. ເບິ່ງເສັ້ນທາງທີ່ເຮົາໄປກະບໍ່ແມ່ນທຳມະດາເດ້ທຸກຄົນເດ້. ອັກ ແນວໃດໜ້າຕາມັນຫັ້ນນະ? ໂອ້ ໄດ້ຫຼາຍເລີຍເນາະ ສາວສຸກເນາະ. ໜ້າຮັກມາສອງເດີມ ຊິເອົາເລີຍເນາະ ບັດນີ້ເນາະ. ງາມເນາະບັດນີ້. ໂອ້ ໜ້າຕາຈັ່ງຊີ້ເລີຍບັດນີ້ ນີ້ ຟຶບ ຄ້າຍໆແບບໄຂ່ປາເນາະ. ປາອີ່ຫຍັງເນາະ ຄຸ້ນໆຢູ່. ໃຫ້ສາວໂທເອົາເມືອ. ເອີ ຊິມາແບ່ງໃຫ້ສາວໂທເອົາເມືອ. ແມ່ນ. ເພາະວ່ານ້ອງກໍບໍ່ເຄີຍໄດ້ກິນເນາະ. ເປັນໄດສາວໂທ ໝານບໍ່ເຈົ້າບໍ່ນ້ອງ? ບໍ່ໄດ້ ບໍ່ໄດ້. ນີ້ ເດີນທາງປອດໄພເດີ. ເອົາ ສະບາຍດີທຸກຄົນ ສະບາຍດີ ບັນຍາກາດຍາມແລງໆນະທຸກຄົນນະ. ມື້ນີ້ມາພົບມາພໍ້ກັບບ່າວອຸນຕາຄືເກົ່າທຸກຄົນເດ້. ມື້ນີ້ບ່າວອຸນຕາໄປກັບທີມງານເຮົາຄືເກົ່າທຸກຄົນ. ມື້ນີ້ພາສາວໂທ ສາວສຸກ ແລະກະສາວເຮືອງ ໄປຫາປາຂະຫຍອງທຸກຄົນ. ບັນຍາກາດຍາມແລງເດ້. FC ຫຼາຍໆຄົນບໍ່ເຂົ້າໃຈວ່າປາຂະຫຍອງຄືແບບໃດ ໜ້າຕາຄືແບບໃດທຸກຄົນ. ປາຂະຫຍອງກໍຄືບໍ່ມີຫົວບໍ່ມີຕີນເດ້ ມັນເປັນປາເມັດນ້ອຍໆໃນແມ່ນ້ຳເຊລະນອງທຸກຄົນ. ບໍ່ມີເປົ່າບໍ່ມີອາເຢິງບໍ່? ນີ້ທຸກຄົນ ອັນນີ້ກໍຄືສະດຸງທີ່ເຮົາຢາກໄປສອນມື້ນີ້ເດ້. ເຮົາຕ້ອງກຽມສະດຸງນ້ອຍໆທຸກຄົນ ເພາະວ່າມັນເປັນປາລະລາຍຄືນ້ຳທຸກຄົນ. ປານີ້ນ້ອຍທີ່ສຸດຄືດິນຊາຍ ຫຼືວ່າແຮ່ຊາຍທຸກຄົນ. ນີ້ທີມງານເຮົາກໍໄປປະມານຫ້າຄົນ ພີ່ນ້ອງ ຈະໄດ້ກໍໄປຕິດຕາມຮັບຊົມນຳກັນເດີທຸກຄົນ. ນີ້ ມື້ນີ້ມີສາມຜູ້ສາວເດ້ ສາມສາວຫາຢູ່ຫາກິນ. ສະບາຍດີສາວໂທ. ໂດຍ ສະບາຍດີ. ເປັນຈັ່ງໃດ ຄັ້ງແລກໄປສອນປາຂະຫຍອງບໍ່ນ້ອງ? ຄັ້ງແລກ. ຄັ້ງແລກເລີຍ. ເປັນໃດ ມື້ນີ້ກະໄດ້ເຫັນຕົວຈິງແລ້ວເນາະ ຫາວິທີສອນປາຂະຫຍອງ. ຢູ່ໃສສະດຸງເຈົ້ານະ ຢູ່ໃສ? ຍັງບໍ່ເຫັນເລີຍ. ຮະ ຢູ່ໃສສະດຸງເຈົ້າສາວໂທ? ບໍ່ມີນະ. ບໍ່ມີບໍ່? ອໍ ເຈົ້າສອນເປັນບໍ່? ບໍ່ເປັນ. ຍັງບໍ່ຮູ້ຄືກັນ. ຍັງບໍ່ຮູ້ຄືກັນ. ອໍ ອັນນີ້ຄືຜູ້ສາວພາເຮົາໄປສອນປາຂະຫຍອງ. ສະບາຍດີສາວສຸກ. ໂດຍ ສະບາຍດີ. ເປັນຈັ່ງໃດມື້ນີ້ ຫາປາຄືເກົ່າ? ແມ່ນ. ໂອ້ ຫາປາຄືເກົ່າທຸກຄົນ. ປາບໍ່ມີຫົວບໍ່ມີຕີນ. ອັນນີ້ຄືເສັ້ນທາງໄປເອົາປາເນາະ. ແມ່ນ. ໂອ້ ອັນນີ້ເປັນບໍ່ບາງຂອງສາວສຸກເດີທຸກຄົນ ມີປາຂະຫຍອງເດ້ ເພາະວ່າບ້ານອື່ນກໍບໍ່ມີພີ່ນ້ອງ ບ້ານແກ້ງອາລ່ອງກໍບໍ່ມີ ກໍເລີຍສາວໂທພາສາວສຸກໄປຫາປາ. ເຮົາກໍເລີຍຕາມຕິດວິຖີຊີວິດນ້ອງສອງຄົນເດີທຸກຄົນ. ທຸກຄົນກໍຢາກເຫັນນ້ອງໆຫາຢູ່ຫາກິນເນາະ. ແມ່ນ ປາທີ່ຫາຍາກໃນປະເທດລາວເລີຍ. ແມ່ນ ເບິດອັນນ່າ ສປປ ລາວ ກໍຄືບ່ອນດຽວນີ້ແຫຼະ. ໄປ ເອົາ ທຸກຄົນ ເບິ່ງເສັ້ນທາງທີ່ເຮົາໄປກໍບໍ່ແມ່ນທຳມະດາເດ້ທຸກຄົນເດ້. ໂອ້ ສຸດຍອດເລີຍ ເສັ້ນທາງໄປເອົາປາຂະຫຍອງທຸກຄົນ. ເປັນຕາຢ້ານຫຼາຍໄປກາງຄືນນີ້ພີ່ນ້ອງ. ໂອ້ ສຸດຍອດ. ຕາແດງຄືບໍ່ເຫັນເຂົາສຸກ. ໂອ້ ໄປເຮັດງານແລ້ວ. ເຮັດງານຢູ່ໃສ? ໂອ້ ໂອ້ຍ ໂອ້ຍ ເປັນຈັ່ງໃດບ່າວໄຊ ຢາກສຳຜັດລອງເບິ່ງປາຂະຫຍອງມື້ນີ້ ເສັ້ນທາງເປັນຈັ່ງໃດ? ເມື່ອຍແຕ່ເສັ້ນທາງ. ໂອ້ຍ ສອງຮອບແລ້ວມາທາງນີ້ນະ. ສອງຮອບເລີຍເນາະ. ໂອ້ ເປັນຈັ່ງໃດສາວໂທ ເຈົ້າຄືຢາກໄຫ້ຮະ? ເມື່ອຍ. ເມື່ອຍບໍ່? ກໍບໍ່ແມ່ນງ່າຍເດ້ ເພື່ອເຈົ້າຊິໄດ້ກິນປາຂະຫຍອງເດ້ນ້ອງເອີຍ. ຮະ? ຄັ້ງແລກເລີຍບໍ່ນ້ອງມາຫາປາຂະຫຍອງໃນໝູ່ບ້ານນີ້? ໝູ່ບ້ານເຈົ້າບໍ່ມີບໍ່ນ້ອງ? ບໍ່ມີ. ໂອ້ ບໍ່ເຄີຍກິນເລີຍ. ເຄີຍກິນຢູ່ບໍ່? ບໍ່ເຄີຍກິນ ແບບຂ້ອຍບໍ່ຢາກກິນເດ້ ໄປຫາໃຫ້ພໍ່ແມ່. ເອົ້າ ເປັນຫຍັງເຈົ້າຄືບໍ່ຢາກກິນ? ກິນບໍ່ໄດ້ ບໍ່ມັກ. ໂອ້ ບໍ່ ບໍ່ແຊບ ບໍ່ມັກກິນໄຂ່. ນ້ອງມັກກິນຫຍັງ? ມັກກິນປາໂຕໃຫຍ່ເລີຍ. ເອີ ເອົາ ທຸກຄົນ ອັນນີ້ຄືສາວໂທເດ້ ໄປຫາສາວສຸກ ສາວສຸກມີປາຂະຫຍອງໃນໝູ່ບ້ານ. ກໍເລີຍມື້ນີ້ເຮົາກໍຊິເຂົ້າປ່າເຂົ້ານ້ຳເຂົ້າເຊຄືເກົ່າທຸກຄົນ ຫາຢູ່ຫາກິນ. ບັນຍາກາດຍາມແລງໆ ພີ່ນ້ອງ. ໂອ້ຍ ຍັງບໍ່ຮອດເທື່ອເນາະ. ເມື່ອຍເດ້. ເມື່ອຍຫຼາຍບໍ່? ເມື່ອຍຫຼາຍນະ ຊ່ວງນີ້ບໍ່ໄດ້ໄປໃສ. ນີ້ທຸກຄົນ ສາວສວຍບ້ານປ່າສອງຄົນພາເຂົ້າປ່າເດ້. ຜູ້ສາວເຮືອງໄປໄວຂະໜາດ. ໂອ້ ສາວເຮືອງເປັນຄົນນ້ອຍໃຈໃຫຍ່ທຸກຄົນ ໄປໄວເລີຍ ຈົນນຳບໍ່ທັນທຸກຄົນ. ອັນນີ້ຄືເສັ້ນທາງເຮົາໄປເອົາປາ. ເປັນໃດສາວສຸກ ຊິຮອດແລ້ວບໍ່? ຫຶ? ຊິຮອດນ້ຳແລ້ວບໍ່ນ້ອງ? ໂອ້ ຊິຮອດແລ້ວເນາະ. ໂອ້ ຍ່າງມາປະມານ 10 ປາຍນາທີ. ໂອ້ ຮອດຈຸດແລ້ວເດີທຸກຄົນ. ວ່າຈຸດນີ້ລະທີ່ຊາວບ້ານໄປເອົາເດີທຸກຄົນເອີຍ. ສ່ວນສາວໂທກຽມຄຸໄວ້ເລີຍ. ຈະໄດ້ເອົາເມືອບ້ານແກ້ງອາລ່ອງບໍ່ນໍມື້ນີ້? ຍັງເຈັບແອວອີກບໍ່? ເຈັບຂາ. ໃຫ້ສາວສຸກກຸຍໂລດ. ຮອດຈຸດໝາຍປາຍທາງແລ້ວທຸກຄົນ. ບໍ່ແມ່ນເລື່ອງງ່າຍເລີຍນ້ອງ ຫາຢູ່ຫາກິນ. ໂອ້ ບໍ່ມີຜາ ໄມ້ໄຟບໍ່ໄດ້ຖືມາ ເຮືອກໍມີ. ໂອ້ ເປັນຕາມ່ວນຫຼາຍເລີຍທຸກຄົນ ວິວທຳມະຊາດສົດໆງາມໆເລີຍ ຈຸດທີ່ປາຂະຫຍອງອອກໄດ້. ອັນນີ້ຄືຮອດຈຸດໝາຍບ່ອນທີ່ເຮົາໄປເອົາປາເດີທຸກຄົນ. ແຕ່ສາວໂທນີ້ຍ່າງບໍ່ໄຫວ ເພິ່ນວ່າເຈັບຂາແຮງອ້າຍເອີຍ. ໜ້າຊິເມືອບໍ່ຮອດແລ້ວເນາະ ບ້ານແກ້ງອາລ່ອງຕອນແລງເນາະ. ພໍດີພໍ່ແມ່ເຈົ້າຖາມ ເປັນຫຍັງລູກເອີຍ ຍ່າງຊູເຊຊູເຊ. ເອົາ ຈຸດນີ້ລະທີ່ຊາວບ້ານໄປເອົາປາຂະຫຍອງເດີທຸກຄົນ. ວິວທຳມະຊາດສຸດຍອດຫຼາຍເລີຍ. ຮອດໝາຍແລ້ວພີ່ນ້ອງ. ຈຸດນີ້ລະທີ່ຊາວບ້ານໄປເອົາປາເດ້. ເຫັນ ເປັນຈັ່ງໃດ ອອກເລີຍບໍ່ສາວສຸກ? ຍັງບໍ່ທັນໄດ້ອອກເລີຍ. ໂອ້ ຍັງບໍ່ອອກເນາະ. ເຫັນບໍ່ທຸກຄົນ ມັນເປັນບາງຊົ່ວໂມງທຸກຄົນ ທີ່ມັນອອກໄດ້ພີ່ນ້ອງ. ບໍ່ແມ່ນວ່າມັນອອກໄປເລີຍໆ ບໍ່ແມ່ນນະທຸກຄົນ. ປົກກະຕິມັນອອກເວລາກາງຄືນພີ່ນ້ອງ. ຄັນເວລາເຮົາຊ້ອນ ເຮົາເວົ້າຊື່ມັນກໍບໍ່ໄດ້ອີກທຸກຄົນເອີຍ. ຂະນະອັນນີ້ເຮົາກໍມາປະມານ 3 ໂມງແລງ 4 ໂມງແລງ ຍັງບໍ່ທັນໄດ້ມາເລີຍ. ທຸກຄົນ ຕອນນີ້ເຮົາກໍກຽມຊິໄປເລາະຢູ່ພຸ້ນທຸກຄົນ. ນີ້ກໍໃຫ້ບ່າວໄຊຂັບເຮືອ. ແລ້ວວ່າສາວສຸກຂັບ ສຸດທ້າຍກໍບ່າວໄຊຄືເກົ່າ. ແມ່ນ ບ່າວບຸນຕາຄືຢູ່ເປີດ ຢູ່ຄື ປ່ຽນມຸມໄປ ປ່ຽນມຸມໄປ ຫາຈຸດທີ່ມັນອອກຫຼາຍໆກ່ອນ. ຢູ່ພຸ້ນທຸກຄົນ ຄືປາກໍຍັງຄືອອກຫຼາຍທຸກຄົນ ແຕ່ກະເຮົາຊ້ອນປາກະຍອງເອີ້ນບໍ່ໄດ້ຊື່ທຸກຄົນ. ປາບໍ່ມີຫົວບໍ່ມີຕີນທຸກຄົນ. ເບິ່ງນຳກັນ ມີຫຼາຍຄົນວ່າປາກະຍອງມັນເປັນແບບໃດ ໃຫຍ່ບໍ່? ບໍ່ໄດ້ໃຫຍ່ເດີ ມັນຄືສ່ຳເສັ້ນຜົມແຫຼະທຸກຄົນ ປະມານນັ້ນແຫຼະ. ສາວສຸກກຳລັງຊິຕັກທຸກຄົນ. ເປັນຈັ່ງໃດເນາະ? ໂອ້ ອັນນີ້ຫຼາຍແລ້ວບໍ່ນ້ອງ? ຫຼາຍ ຫຼາຍ ເຫັນບໍ່? ໂອ້ ເຮົາບໍ່ເຫັນຊ້ຳທຸກຄົນເອີຍ. ຜູ້ໃດເຫັນ ຜູ້ໃດຕາດີກໍເບິ່ງເອົາເດີ. ນີ້ ເຫັນບໍ່? ເຈົ້ານີ້ ໂອ້ ໂອ້ ແບບນີ້ເລີຍເດ້. ກວ່າຫຼາຍຕົວນີ້ ນີ້ເຫັນບໍ່? ໂອ້ ແບບນີ້ເລີຍເດ້. ຕາດີທຸກຄົນເລີຍ. ຄັນຄົນເຖົ້ານີ້ຕ້ອງໃສ່ແວ່ນເດ້ ສະແກນຫາ. ໂອ້ ນີ້ວິທີ ອ້າວ ລາວຈຶ່ງ ທາງໃດ? ທາງນີ້ລູກ. ໂອ້ ເອົາ ເອົາ ຍາວບໍ່ແມ່ຕູ້ ຜູ້ເຈົ້າຂອງອັນນ່າ ຄຸມເຄື່ອງ. ເອົາ ຊຶບ ໂອ້ ດຽວຕັກໃຫ້ມັນຂຶ້ນຫຼາຍໆກ່ອນທຸກຄົນເດີ ຈັ່ງເບິ່ງ ເພາະວ່າມັນຈະບໍ່ເຫັນຄືກັນ. ເດ້ໜ້ອຍນະ ເບິ່ງບາງລຳຕົວໜ້ອຍເຖາະ. ໂອ້ ແທບຈະເບິ່ງບໍ່ເຫັນເລີຍທຸກຄົນເອີຍ. ນີ້ກໍເກີ ອັນນີ້ແບບແນວກິນແບບແປກໆ ອັນນັ້ນທຸກຄົນ ບໍ່ໃສ່ກໍຄັ້ງແລກທີ່ ໂອ້ ໄດ້ຫຼາຍເລີຍເນາະ. ມັນຄ່ອນຂ້າງແບບ ກໍຄືຂີ້ຝຸ່ນນະເພື່ອນໆ. ຮະ ມັນຕາຍ. ເອົາ ອັນດີໆ ໄດ້ສາວສຸກ ຕົກໄດ້. ໂອ້ ຖ້າຜູ້ໃດຕາບໍ່ດີນີ້ແນມບໍ່ເຫັນເດ້ເພື່ອນໆ. ບໍ່ໃສ່ກໍຄັ້ງແລກນະທີ່ໄດ້ມາເບິ່ງແບບນີ້ນະ ໄດ້ຍິນແຕ່ຊື່ນະທຸກຄົນ ວ່າມັນເປັນອີ່ຫຍັງ. ດຽວອັນນ່າ ຈົບຄລິບຈະໄດ້ເບິ່ງ ເພາະວ່າຕອນນີ້ມັນ ກ້ອງກໍແທບຈະບໍ່ຢາກເຫັນທຸກຄົນເລີຍ. ມັນຕ້ອງແບບ ຕ້ອງໃສ່ກ້ອງຈຸລະທັດລະມັ້ງ. ມັນຄ້າຍໆ ແບບອັນນ່າ ຂີ້ຝຸ່ນເລີຍອະ ນ້ອຍສຸດໆ ອະ. ທາງໃດ ຕົວໃດ ໝ່ອງມັນຫຼາຍນະ? ອໍ ເອົາ ເອົາ ນີ້ວິທີເອົາທຸກຄົນເອີຍ. ຕອນນີ້ເຮັດແຕ່ຕູດສາວສຸກ ໃຫ້ສາວສຸກອັນນ່າ ອັນນັ້ນກ່ອນທຸກຄົນເອີຍ. ເຈົ້າລອງຕັກເບິ່ງດູ ເອົາເບິ່ງດູ. ຜູ້ແນວຕັກຢູ່ຂ້າງ ເອົາຕົວນີ້ບໍ່? ເອົາ ເອົາ ສາວໂທ ຕົວດຳໆ ນີ້ ເລີຍ ນີ້ ນີ້ ໂຕທີ່ມັນແບບຕະໄຄນ້ຳອະ ຂຸ່ນໆ ນະ ແມ່ນເດ້. ເອົາເລີຍ ເອົາດູ ເຮັດດູ ສາວໂທ ເອົາ ນີ້ ໂຕມັນເປັນຂຸ່ນໆ ນະ ແມ່ນໂລດເດ້. ເຈົ້າບໍ່ຮູ້ແລ້ວຊະ ກິນເດ້. ຂ້ອຍບອກ ໄປເຈີລະນ້ອງຕິ ສາວໂທບໍ່ເຫັນແລ້ວ ສາວໂທຕາບໍ່ດີແລ້ວ. ນີ້ມາເບິ່ງສາວສຸກຕັກທຸກຄົນ. ໂອ້ ສາວສຸກນີ້ແບບເຂົາຢູ່ຕິດແມ່ນ້ຳເຊ ເຂົາກໍເລີຍຮູ້ວິທີອັນນັ້ນ ວິທີເອົາ ແລ້ວກໍວິທີຕັກ. ມັນບໍ່ແມ່ນວ່າມີທຸກພື້ນທີ່ເດ້ ມັນຈະບໍ່ມີເດ້ ມັນມີແຄ່ສະເພາະອັນນ່າ ເມືອງນອງ. ໂອ້ ເອົາ ປຶບ ຕັກເລີຍ. ນີ້ຊາວບ້ານເຂົາເຈົ້າໃສ່ໝອງທຸກຄົນ ຍາມມື້ແລງ. ໝານຢູ່ບໍ່ຕອນເຊົ້າ? ເຄີຍໃສ່ໄດ້ບໍ່? ໝານນາກາຈົງ ພາສາບາງກອງທຸກຄົນ. ພໍໃສ່ກໍເວົ້າຖືກແດ່ບໍ່ຖືກແດ່. ເປຍໂດນຈຸປຸປຸ ໃຊ່ ອັນນີ້ຕັກໝ່ອງດຽວນີ້ ເມື່ອຍແຫຼະ. ໂອ້ ແນມຈົນບໍ່ເຫັນ ສາວສຸກຕາດີ ສາວໂທບໍ່ເຫັນເລີຍ. ບໍ່ວ່າແຕ່ສາວໂທເລີຍ ບ່າວໄຊກະບໍ່ເຫັນຄືກັນທຸກຄົນເອີຍ. ມັນຕ້ອງໃຊ້ໃນຄວາມຊຳນານນະ ໃນການຕັກນະ ແລ້ວກະ ເອົາ ນີ້ ຈັກແບບໃດແບບໃດ ອັນນີ້ ໂອ້ ເອົາດູ ເຈົ້ານະ ຕັກດູ ຕັກໂລດນະ ນີ້. ເອົ້າ ສາໂທບໍ່ເປັນແລ້ວບັດນີ້. ເປັນນະ. ຈວາດ ນີ້ ຮູ້ແລ້ວບໍ່? ເຫັນແລ້ວບໍ່ສາໂທ? ເຫັນແລ້ວ ແຕ່ວ່າມັນບໍ່ຫຼາຍ. ອໍ ມັນບໍ່ຫຼາຍ. ເອົາ ເຂົ້າມາ ເຂົ້າມາ ຢູ່ພີ້. ສາວສຸກບອກວ່າ ໂອ້ ໂອ້ ໂອ້ຍ ມັນອອກຫຼາຍນີ້ໄດ້ນີ້. ໂອ້ ຕັກ ສາໂທ ຕັກ ນີ້ ຢູ່ພີ້ ເຂົາບອກ ຕັກໂລດນະເຈົ້າ. ໂອ້ ເຫັນແລ້ວເນາະ. ໂອ້ ແບບນີ້ເນາະ ສາໂທ. ໂອ້ ສາໂທຕັກໝານຄືກັນເດ້ທຸກຄົນ. ນີ້ ສາໂທຕັກໝານຄືກັນເດີ. ນີ້ ເບິດແລ້ວບໍ່? ເບິດແລ້ວ ເບິດເນາະ. ເອົາ ເອົາໃຫ້ໄດ້ນ້ອງ. ສາໂທບອກແທບຈະມອງບໍ່ເຫັນເລີຍ ເພາະວ່າແຕ່ສາໂທເລີຍ. ບ່າວໄຊກໍຍັງບໍ່ເຫັນເດ້ທຸກຄົນ. ມັນກໍຄ້າຍແບບຕາໄຄນ້ຳອະ ແຕ່ວ່າສາວສຸກເຂົາເຄີຍ ອັນນ່າ ຫາຢູ່ຫາກິນໃນແຄມເຊນະ ເຂົາເລີຍຮູ້. ແຕ່ຕອນນີ້ເຮົາຍັງເວົ້າບໍ່ໄດ້ວ່າສິ່ງທີ່ເຮົາຫານະມັນຄືອີ່ຫຍັງ ເພາະວ່າເຂົາເຈົ້າບໍ່ໃຫ້ເວົ້າຫັ້ນນະ. ພຸ້ນເມື່ອພວກເຂົາເຈົ້າໃຫ້ເວົ້ານະ. ແມ່ນ ເຂົາເຈົ້າບໍ່ໃຫ້ເອີ່ຍຊື່ຫັ້ນນະທຸກຄົນເອີຍ. ກໍຢາກໃຫ້ທຸກຄົນຊົມແບບນີ້ໄປກ່ອນ ດຽວເຮົາຂຶ້ນ ດຽວຈະໃຫ້ເບິ່ງວ່າມັນເປັນຄືອີ່ຫຍັງຫັ້ນນະ. ເພາະວ່າຊາວບ້ານເຂົາເຈົ້າບໍ່ໃຫ້ ອັນນ່າ ເອີ່ຍຊື່ນະ. ຕອນນີ້ເຮົາໃຫ້ສາວໂທກັບສາວສຸກ ອັນນ່າ ຈັດການກ່ອນ ຕັກໄປກ່ອນ ເຂົາເຈົ້າຈະຕັກເອົາ. ນີ້ ເຫັນບໍ່ ທາງນີ້ກໍ ໂອ້ ໄດ້ຫຼາຍເລີຍເນາະ ສາວສຸກເນາະ. ໂອ້ ນັ້ນ ຄົນເອີຍ. ແນມຊ້າຍແນມຂວາເຂົາກໍຮູ້ໂລດ ຄືເຮົານີ້ມຶດຕື້ໆ. ນີ້ ເປັນແນວກິນແບບທຳມະຊາດ ຈັກວ່າບ້ານບ່າວໄຊກໍມີກໍບໍ່ຮູ້ ແຕ່ບໍ່ຈັກ ເຂົາຈັກ. ອາຫານຊັ້ນເລີດເຂດນີ້ນະທຸກຄົນເອີຍ ເປັນແນວກິນຊັ້ນເລີດເລີຍ. ເປັນ ນີ້ໆໆໆ ເຫັນບໍ່ນະ? ເອົາມືດໆ ແລ້ວແມ່ນ ອ່ານໄດ້ບໍ່? ຫັ້ນ ໂອ້ຍ ບໍ່ແມ່ນ ນີ້ເປັນຜົງ ເຫັນ. ສາວໂທບໍ່ເຊື່ອອ້າຍອີກແລ້ວເນາະ ສາວສຸກ. ແມ່ນ. ນີ້ ອັກ ແນວໃດໜ້າຕາມັນຫັ້ນນະ? ຫຼາຍບໍ່ ສາວສຸກ? ອ້າວ ມັນຫຼຸດອອກແລ້ວ. ເອົ້າ ມັດດີໆ ນ້ອງເອີຍ. ເສຍເມື່ອຍຊື່ໆ ນະ ຢູ່ນັ້ນນີ້ ບໍ່ໄດ້ເດ້ໄປ. ມັດ ແມ່ນແຫຼະ ເຫັນເຂົ້າຄັກອີ່ຫຼີນະ. ແມ່ນໝົດ ຍັງ ອ້າຍບຸນຕາວ່າປລຸໆ ແມ່ນໝົດ ຫັ້ນເດ້. ປ້າ ເຂົ້າຄັກອີ່ຫຼີເດ້ ສາທຸ. ໂອ້ ນີ້ ຫັ້ນເດ້ ປ້າ ເຂົ້າຄັກອີ່ຫຼີ. ປຶງໆ. ບາດນີ້ສາວໂທເຫັນແລ້ວ ບາດນີ້ໄດ້ຈັງຫວະ. ມາແຕ່ອັນນ່າ ຈົນຮອດບ້ານກຸນສີ ໃຫ້ຄຸ້ມໄດ້. ຕະກີ້ນີ້ເຂົ້າຫຼາຍເນາະ ມັນອອກຄືນໄດ໋ນ້ອງເອີຍ. ອັນນີ້ແນວຕັ້ງນີ້ແບບເຂົາແຕ່ງເອົາເດ້ ເບິ່ງໃໝ່. ແນວຕັ້ງນີ້ໃຫ້ຂາຍ ບໍ່ມີຂາຍ ມີແຕ່ຊາວບ້ານ ພູມປັນຍາຊາວບ້ານເຂົາຜະລິດເອົາເອງ. ອັນນີ້ເຮົາກໍຊິໄດ້ເພາະອີກຈຸດໜຶ່ງ. ຫຼາຍຢູ່ບໍ່ສາວສຸກ? ບໍ່ຫຼາຍເນາະ ສາວໂທຕັກເລີຍ. ວິທີເອົາປະມານນີ້ເດີທຸກຄົນ ວິທີ ມື້ນີ້ສາວໂທກໍໄດ້ເຫັນຕົວຈິງຕົວເປັນໆແລ້ວ ເພິ່ນມາຫາເອົາເອງ. ແມ່ນໝົດແຫຼະ ຄຸ້ນໆນະເຂົາບອກ ຕັກໄປແລ້ວນະ. ເຫັນບໍ່? ບໍ່ເຫັນເນາະ ສະແດງວ່າບໍ່ເຫັນ ຄັນເຫັນນີ້ສາວສຸກຕັກກ່ອນແລ້ວ. ນີ້ລະທຸກຄົນ ວິທີຕັກ ຫຼືວ່າວິທີຫາ ຄືຈັ່ງບ່າວໄຊນີ້ແທບຈະເບິ່ງບໍ່ເຫັນ ຖ້າຄົນທີ່ແບບວ່າບໍ່ຄຸ້ນເຄີຍ ຄົນທີ່ແບບວ່າບໍ່ເຄີຍຫານະ ມັນເປັນອັນນີ້ ຄົນຊາວບ້ານເຂົາເຄີຍຫາ ຫຼືວ່າເຄີຍເອົາໄປເຮັດ. ລະວັງເດີນ້ອງເອີຍ ຖືກຕາໄດ້ໄມ້ເຍອະຕາ. ນ້ອງເພິ່ນກໍບໍ່ເຄີຍເຫັນຄືກັນ ສາວໂທ. ເອົາ ທຸກຄົນ ຕອນນີ້ມັນເຮົາສອນກໍປະມານ 12 ນາທີ 15 ນາທີ ເພາະວ່າເຮົາກໍຊິໄດ້ບໍ່ຫຼາຍທຸກຄົນ ເພາະວ່າເຮົາກໍຊິໄປຫາບ່ອນຈຸດຊາວບ້ານຢູ່ພີ່ນ້ອງ ພຸ້ນພີ່ນ້ອງ ພາກເໜືອພາກໃຕ້ພຸ້ນລະທຸກຄົນ. ຊາວບ້ານກຳລັງມາ ຕອນນີ້ຊາວບ້ານກະເອົາມຸ້ງໄປນຳ ເອົາໂຄມໄປນຳເລີຍທຸກຄົນ ເຂົາເຈົ້າໄປສອນເດ້ ຮອດ 11 ໂມງກາງຄືນຈຶ່ງເຂົາເຈົ້າກັບພີ່ນ້ອງ. ວັນນີ້ເຮົາກະໄດ້ ກະພໍໄດ້ກິນຢູ່ພີ່ນ້ອງ ຈັ່ງໃດກະຕິດຕາມຊົມນຳກັນເລີຍທຸກຄົນ. ອັນນີ້ຄືຊາວບ້ານນະ ຊາວບ້ານເຂົາເຈົ້າກະໄປເອົາປາພີ່ນ້ອງ ເພາະວ່າຈຸດນີ້ກະເປັນຈຸດທີ່ປາອອກເດ້ທຸກຄົນ. ທາງຊາວໝູ່ບ້ານ ເພາະວ່າເຮົາກະໄປສອນມື້ນີ້ກະບໍ່ໄດ້ມ່ວນປານໃດທຸກຄົນ. ອັນນີ້ກະຄືຊາວບ້ານຄູນສີ ເຫັນບໍ່ພີ່ນ້ອງ ໝູ່ບ້ານນີ້ກະຈະມີປາທີ່ເຮົາຫາຍາກທີ່ສຸດເລີຍທຸກຄົນເອີຍ. ທາງຊາວໝູ່ບ້ານເຂົາເຈົ້າກະຊິຢູ່ປະມານ 8 9 ໂມງ 10 ໂມງພີ່ນ້ອງ ຈຶ່ງເຂົາເຈົ້າກັບເດ້ທຸກຄົນ. ບາງຄົນກໍໃສ່ມອງ ສຸດຍອດຫຼາຍເລີຍ ທຳມະຊາດພີ່ນ້ອງ ຊາວບ້ານໄປເອົາປາເດີທຸກຄົນ ຍາມແລງໆ. ດຽວມື້ນີ້ເຮົາກໍຊິໄປເບິ່ງຜົນງານເຮົາກ່ອນ. ເອົາໄປຂຸເດີ. ສາວສຸກ ເບິ່ງຜົນງານເຮົາມື້ນີ້ ສຸກລອງເບິ່ງເປັນຈັ່ງໃດ? ຊິຍົກລອງເບິ່ງເປັນຈັ່ງໃດຜົນງານເຮົາ? ສອນໄດ້ປະມານ 20 ນາທີ. ໂອ້ ພໍໄດ້ຖ້ວຍໃຫຍ່ເນາະ. ໂອ້ ພໍໄດ້ຖ້ວຍໃຫຍ່ ຜົນງານເຮົາ. ໃຊ່ ຂອງເຈົ້າເດ້ສາວໂທ? ສາວໂທປະມານເລີຍບໍ່? ສາວໂທປະມານເລີຍເຈົ້າບໍ່? ປະມານເນາະ. ສາວສຸກຄົນດຽວທຸກຄົນ ຫາກິນເກັ່ງ ເປັນອັນນ່າ ເຈົ້າຂອງຖິ່ນ ເຈົ້າຂອງຖິ່ນກໍຈະຮູ້ບ່ອນຕັກແດ່ ແລ້ວກໍເຄີຍຕັກ. ຕອນນີ້ກໍຊິເອົາອອກຂະຫຍະກ່ອນເນາະ ສາວສຸກເນາະ. ແມ່ນ. ອໍ ເອົາໄປກອງແບບນີ້. ຖ້າເອົາບໍ່ເປັນ ຕອກບໍ່ເປັນນີ້ກໍກິນບໍ່ໄດ້ເດ້. ໂອ້ ມັນລະລາຍຄືນ້ຳເດ້. ໂອ້ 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 ສິ່ງທີ່ມີຊີວິດຫາຍາກທີ່ສຸດເລີຍ. ໂອ້ ທຸກຄົນ ດຽວເຂົ້າມາເບິ່ງໃກ້ໆແດ່ທຸກຄົນ. ໜ້າຕາເປັນແບບນີ້. ໂອ້ ທຸກຄົນເອີຍ ບໍ່ເຄີຍເຫັນຄັ້ງໜຶ່ງໃນຊີວິດເລີຍ. ຊິຫາຍາກເລີຍເນາະ ແບບນີ້ເນາະ. ແມ່ນ ຄັ້ງແລກໃນຊີວິດຂອງບ່າວໄຊເລີຍ. ບໍ່ວ່າແຕ່ບ່າວໄຊເລີຍ ສາວໂທກະບໍ່ເຄີຍເຫັນຄືກັນ ຂະໜາດວ່າບ້ານຕິດກັນນະ. ບໍ່ຄ່ອຍມີ. ໝານຢູ່ບໍ່ ສາວເຮືອງ ເຈົ້າໝານຢູ່ບໍ່? ເບິ່ງເຈົ້ານະ ໂຕກີເບິ່ນ ເພິ່ນວ່າບໍ່ໄດ້ໝານເລີຍ. ອໍ. ຊິຕອງກ່ອນເນາະ. ຊິເອົາຂີ້ເຫຍື້ອອອກ. ເອົາຂະຫຍະອອກ. ໂອ້ ອັນນີ້ບໍ່? ຕັກນ້ຳໃສ່ນະ ມັນກໍໄຫຼເລີຍ. ໂອ້ ນີ້ທຸກຄົນ ເບິ່ງນີ້ເດີ. ອັນນີ້ເປັນສູດເອົາເດ້. ໂອ້ ສູດທີ່ໄດ້ກິນແຫຼະບັດນີ້. ໂອ້ຍ ອັນນີ້ມັນເຫ່ຍບໍ່ເນີ້ຍ? ເຫ່ຍຫຼາຍຕິ. ເບິ່ງທຸກຄົນ ສາວນ້ອຍບ່າວນ້ອຍເພິ່ນກໍໄປຫາຄືກັນເດ້. ເຫັນອີ່ແມ່ອີ່ພໍ່ໄປຫາ ໄປທັງຄອບທັງຄົວເລີຍ ຍາມແລງໆນີ້ທຸກຄົນ. ອັນນີ້ສາວສຸກເພິ່ນກຳລັງຊິເອົາຂະຫຍະອອກກ່ອນ. ປີໜຶ່ງກໍຊິໄດ້ກິນເທື່ອໜຶ່ງພີ່ນ້ອງ. ປາທີ່ຫາຍາກໃນປະເທດລາວບ້ານເຮົາ ກໍຄືມີແຕ່ເມືອງນອງ ເຊລະນອງມີເດີທຸກຄົນ. ຕະມັນຕະລັບເລີຍ ຕະອືຍເລີຍ. ຕະແຍະເລິກລະເຕກະມຸງ. ຍາກເນາະ ເພື່ອຊິໄດ້ກິນເນາະ. ແມ່ນ ຖ້າເຮັດ ໄດ້ຜົນງານມື້ນີ້ ຕາສຸກໝານຢູ່ບໍ່? ຖ້າເຮັດບໍ່ເປັນກໍຊິບໍ່ໄດ້ກິນ. ໝານຢູ່ເນາະ ໄປຄາວດຽວມັນກໍໄດ້ບໍ່ຫຼາຍທຸກຄົນ. ກໍຄືນີ້ເປັນອາຫານທີ່ຫຼາຍໆຄົນຍັງບໍ່ຮູ້ເດີ. ນີ້ລະເອັດມຸງ ນີ້ລະ ຖອມຕະລັບ. ໂອ້ ໜ້າຕາມັນຈັ່ງຊີ້ທຸກຄົນ ນີ້ຄືອາຫານຊັ້ນເລີດເຂດເມືອງນອງ. ບ່າວໄຊກໍໄດ້ຍິນແຕ່ຊື່ແຕ່ສຽງ. ມື້ນີ້ໄດ້ເຫັນຕົວຈິງ. ໄດ້ເຫັນຕົວຈິງ ແລ້ວກໍໄປຫາຕົວຈິງ. ມາເບິ່ງສາວສຸກຕັກ. ນີ້ຄຸນີ້ກໍແມ່ນບໍ່ ສາວສຸກ? ແມ່ນ. ໂອ້ ຜູ້ໃດຮູ້ແດ່ ຄອມເມັນມາບອກແດ່ເດີ. ບ້ານໃດມີ ເມືອງໃດມີ ແຂວງໃດມີ ຄອມເມັນມາບອກບ່າວໄຊແດ່ ເພາະວ່າບ່າວໄຊບໍ່ເຄີຍເຫັນທຸກຄົນເອີຍ ຫາມາຄັ້ງແລກ. ແນວກິນແບບ ອັນຄົນທີ່ແບບບໍ່ເຄີຍເຫັນ ແລ້ວກໍບໍ່ເຄີຍຫາ ກໍອາດຈະເບິ່ງບໍ່ເຫັນເລີຍ ເວລາມັນຢູ່ໃນນ້ຳນີ້. ມັນແບບຄືນ້ຳເຮົາຂຸ່ນໆນີ້ ຄັນວ່າ ແຕ່ວ່ານ້ຳມັນໃສເດ້ ນ້ຳດຳ. ຄັນໝ່ອງໃດຂຸ່ນໆແລ້ວແມ່ນ ກໍຄືບໍ່ແມ່ນນ້ຳຂຸ່ນ ກໍຄືອັນນັ້ນແຫຼະ ເຂົາຕັກ. ເອັດມຸງຈະໄດ້ເກ ໄດ້ແລ້ວບໍ່? ມຸງ ໂອ້ ມຸງມາຢູ່. ໂອ້ ທຸກຄົນເອີຍ ຕ້ອງມີຄວາມພະຍາຍາມເດ້ ເຮັດໄວບໍ່ໄດ້ ມັນໄຫຼໄປຕາມນ້ຳເລີຍ. ເຕີ ໃຊ່ ໄດ້ແລ້ວບໍ່? ອ້າວ ເອັດມຸງ. ສາວສຸກວ່າໄດ້ແລ້ວບາດນີ້ ຍັງຢູ່ ຍັງຫຼາຍລອບຢູ່. ໂຕ ແບບນັ້ນເນາະ. ຄືຊາຍເດີ ແຕ່ນີ້ ແຍະເລິກ. ອັນນີ້ກໍວິທີກັ່ນກອງ ທຳຄວາມສະອາດ. ໂອ້ ຕ້ອງໃຈຕ້ອງອົດເດີທຸກຄົນເດີ ອັນນັ້ນລະບໍ່ໄດ້ເດີ ເພາະວ່າມັນຈະໜ້ອຍອີ່ຫຼີ ມັນຈະໄປຕາມອັນນັ້ນເລີຍ. ຖ້າແບບວ່າ ໄປຕາມນ້ຳເລີຍ. ແມ່ນ ຖ້າວ່າມັນຂາດແດ່ຈັກໜ້ອຍນີ້ແລ້ວເລີຍ ໄປເລີຍ ຕັກເມື່ອຍຊື່ໆ. ປະມານນັ້ນ. ເບິດລະ. ແນວກິນທຳມະຊາດທຸກຄົນ ຈະຄືເທົາເນາະ ແຕ່ເທົານີ້ມັນຫາງ່າຍກວ່າ. ເທົາມັນເປັນເສັ້ນ. ໄມ່ ເທົາມັນເອົາງ່າຍກວ່າ. ອັນນີ້ແມັດ ທຸກຄົນ ແມັດທີ່ເຮົາຫາບໍ່ເຫັນເລີຍ. ແມ່ນ ເສັ້ນຜົມຍັງເຫັນຢູ່. ແມ່ນ. ນີ້ທຸກຄົນ ນີ້ເລີຍ. ອັນນີ້ນ້ອງກະຊິເອົາອອກຂະຫຍະກ່ອນ. ແມ່ນຜູ້ໃດພາເອົາຕະບິດນີ້ນະ? ຮະ? ອັນນີ້ນະ ເອົາຕະບິດ? ແມ່ນ. ເຮົາກໍສາວສຸກຢູ່ແຫຼະ. ບໍ່ ແຕ່ເກົ່າແຕ່ກີ້ນະ. ແຕ່ເກົ່າແຕ່ກີ້. ແມ່ນ. ກະຄົນໃນເມືອງນອງ. ອໍ ຄົນເມືອງນອງມີ ມີແຕ່ເມືອງນອງມີ. ໂອ້ ສະເພາະແຕ່ລຸ້ນບູຮານກໍມີແຕ່ເມືອງນອງມີ. ໂອ້ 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 ບໍ່ຄຳມັນຫຼາຍເດ້. ອໍ ມັນເມີແຫຼະ ສາວສຸກເອີຍ ປະມານນີ້ເນາະ. ແມ່ຮາລຸ ເຕີກິນ ແມ່ຮາວີ ແມ່ຮາລຸ ເຕີຄຸກະເລີຍ ແມ່ບິດ ຄືນັ້ນນະ ບົນເມືອງເນາະ. ຍາກອີ່ຫຍັງ? ໂອ້ຍ ເຮັດໄປຊິແລ້ວແຕ່ດົນແລ້ວ. ເອົາ ເອົາອີກ ຕອງຢູ່ນີ້ອີກ ຍັງຮອບໜຶ່ງອີກໄດ໋ ຊິຕອງ ເພື່ອຊິໄດ້ກິນ ບໍ່ແມ່ນງ່າຍເດ້. ບາດນີ້ຊິແລ້ວບໍ່ບັດນີ້? ອັນນີ້ຄັນວ່າຂີ້ຝຸ່ນນີ້ແຮງແລ້ວເນາະ. ນີ້ເອົາຕົວນີ້ຕັ້ງ ບໍ່ ຖອກໄປເລີຍ. ຖອກໄປເລີຍກໍຄືບີບນ້ຳອອກ ແລ້ວກະໃສ່ເລີຍ ໄດ້ເລີຍ. ອໍ ນີ້ ອັນນີ້ຂັ້ນຕອນສຸດທ້າຍເລີຍທຸກຄົນ. ມາເບິ່ງ ຖ້າຖອກບໍ່ຖືກບ່ອນສະດຸ້ງກໍເບິດໄປເລີຍ. ແລ້ວມັນລະລາຍຄືນ້ຳເລີຍທຸກຄົນ ເຫັນບໍ່? ລົດເຂົາກໍຈະມາຫຶ່ນໆເລີຍ ແຊວໆ ທຸກຄົນເອີຍ. ໂຄດຍາກເລີຍພີ່ນ້ອງ. ແມ່ນ. ນີ້ ມັນກະຊິບໍ່ລະລາຍຄືກັນເນາະ ຖ້າມັນເປັນຕອນເປັນກ້ອນທຸກຄົນ. ນີ້ເຫັນບໍ່? ມັນຈະເລີ່ມເປັນໂຕລະພີ່ນ້ອງ ເຮົາກະຊິໄດ້ເຫັນ. ໂຕ ຊາວບ້ານມາ ຖ້າເຮົາເຮັດບໍ່ເປັນ ເຮົາຕອງບໍ່ເປັນ ເຮົາກະຊິບໍ່ໄດ້ກິນມື້ນີ້. ອັນນີ້ນ້ອງສາວສຸກເພິ່ນກໍເຄີຍເຮັດກິນ ເພິ່ນກໍເຮັດໄດ້ເດ້ທຸກຄົນ. ໂອ້ ໜ້າຕາປະມານນີ້ເດີທຸກຄົນເດີ. ແນວກິນເມືອງນອງ ເປັນອັນນ່າ ສັນຍະລັກ ສັນຍະລັກຂອງເມືອງນອງ ອາຫານຊັ້ນເລີດ ປີລະຄັ້ງ ຫາກິນຍາກຂະໜາດ ມີເງິນກະບໍ່ມີໝ່ອງຊື້ເດ້. ເບິດໝູ່ບ້ານກໍຈະມາ. ອໍ ຄົນ ເບິ່ງຊາວບ້ານໄປຫາ ຍາມແລງໆ ຊາວບ້ານເຂົາເຈົ້າໄປຖ້າຄິວຈຸດນີ້ເດ້ ເຫັນບໍ່? ໂອ້ ໂຄດຫຼາຍເລີຍພີ່ນ້ອງ ເພາະວ່າຕອນນີ້ກະປາກະຊິເລີ່ມອອກແລ້ວພີ່ນ້ອງ. ໄປຕັກອັນນ່າ ໄປຕັກປາທຸກຄົນ. ເພາະວ່າເຮົາກໍເອີ່ຍຊື່ບໍ່ໄດ້ເນາະ. ແມ່ນ ເພາະວ່າເຮົາເອີ່ຍຊື່ບໍ່ໄດ້ ດຽວຊາວບ້ານເຂົາເຈົ້າຫາ ຊາວບ້ານເຂົາເຈົ້າບໍ່ໃຫ້ເວົ້າ ອັນນັ້ນ ບໍ່ໃຫ້ເອີ່ຍຊື່ຫັ້ນນະທຸກຄົນ. ອັນນີ້ຊາວບ້ານກຳລັງອັນນ່າໂຮມກັນ ໄດ້ ຫຼັງມາ ປາໂຕ. ໂອ້ ພຸ້ນ ຊິແລ້ວແລ້ວເນາະ ວັນນີ້ເນາະ. ແມ່ນ. ຫັ້ນນະທຸກຄົນ ຄືເບິດໝູ່ບ້ານເຈົ້າມາຫານີ້ ຫຼັງມາ ເປັນຕາມ່ວນຫຼາຍເລີຍທຸກຄົນ. ຊາວບ້ານມາຫຼາຍໆ ບັນຍາກາດຍາມແລງໆ ຢູ່ທີ່ເຊລະນອງ ເມືອງນອງ ບາງຄົນສີເດີທຸກຄົນ. ສຸດຍອດຫຼາຍເລີຍ. ໂອ້ ຊິເອົາແລ້ວເນາະ ບັດນີ້ເນາະ. ແມ່ນ. ງາມເນາະບັດນີ້. ງາມ. ໂອ້ ໜ້າຕາຈັ່ງຊີ້ເລີຍທຸກຄົນ. ເອົາລົງຄຸນ້ອງ. ເຮັດຈັ່ງໃດ? ຖອກເລີຍ ຖອກເລີຍ ໄດ້ແລ້ວ. ນີ້ ຟຶບ. ຍາກເນາະ ເພື່ອມັນຊິອອກ. ແມ່ນ. ເບິ່ງທຸກຄົນ ເປັນຕາໄຄນ້ຳເລີຍເນາະ. ໄປຕຳນ້ຳເລີຍທຸກຄົນ. ເອົາອີກ ນີ້ ໃສ່ນ້ຳຕໍ່ ທຸກຄົນ. ຜົນງານສາວສຸກມື້ນີ້. ໂອ້ ນີ້ ປະລິມານຢູ່ເນາະ. ຄ້າຍໆແບບໄຂ່ປາເນາະ. ປາອີ່ຫຍັງເນາະ ຂຸ່ນໆຢູ່. ຄິດບໍ່ອອກ. ແມ່ນ. ຄັນຄິດໄດ້ກໍຄືຂີ້. ນີ້ທຸກຄົນເອີຍ ເປັນຫາກິນຍາກອີ່ຫຼີ ໂຕນ້ອຍອີ່ຫຼີທຸກຄົນ. ເວລາມັນຢູ່ໃນນ້ຳນີ້ ແນມແທບຈະບໍ່ເຫັນ. ຮະ ມຸງຂາດແລ້ວ. ໂອ້ ຖ້າມຸງຂາດນິດດຽວກໍບໍ່ໄດ້ເນາະ ມັນຊິອອກຫຼາຍເລີຍ. ເອົາ ຕອນນີ້ເຮົາກະຊິລ້າງແລ້ວທຸກຄົນ. ຕອນນີ້ນ້ອງສາວເພິ່ນກະສຽມອອກຂະຫຍະສຳເລັດແລ້ວ ເພາະວ່າມີສອງສີບໍ່? ແມ່ນ ມີສີດຳກັບສີແດງ ສີຂາວ. ໂອ້ ສີຂາວກັບສີແດງທຸກຄົນເອີຍ. ອັນນີ້ຈະເປັນສີຂາວເດ້ເນາະ. ແມ່ນ. ໂອ້ ອັນນີ້ສີຂາວ ສີຂາວ ສີຂາວຈະເປັນໜ້າຕາແບບນີ້. ໂອ້ ໄດ້ສາວສຸກ ເຈົ້າຄືຖອກໃນຄຸນີ້? ໃຫ້ສາວໂທເອົາເມືອ. ຊິມາແບ່ງໃຫ້ສາວໂທເອົາເມືອ. ແມ່ນ. ເພາະວ່ານ້ອງກໍບໍ່ເຄີຍໄດ້ກິນເນາະ. ເປັນໄດສາວໂທ ໝານບໍ່ເຈົ້າບໍ່ນ້ອງ? ບໍ່ໄດ້ ບໍ່ໄດ້. ສະແດງວ່າມື້ນີ້ກໍໄດ້ພໍ້ໝູ່ໃຈດີ ເຫັນບໍ່? ໝູ່ກໍໃຫ້ເຈົ້າເບິດເລີຍ ເພາະວ່າເຈົ້າບໍ່ເຄີຍໄດ້ກິນຈັກເທື່ອເລີຍ. ອັນນີ້ຄືສາວໂທກັບສາວເຮືອ ເຮົາກໍໄປເລາະພຸ້ນພີ່ນ້ອງ ເອົາເຮືອເດ້. ອັນນີ້ຄືຊາວບ້ານເຂົາເຈົ້າບໍ່ມີເຮືອ ເຂົາເຈົ້າລໍຖ້າຕອນຄ່ຳໆ ຫຼືວ່າກາງຄືນ ເຂົາເຈົ້າຊ້ອນຈຸດນີ້. ອັນນີ້ຄືສາວສຸກກໍໃຫ້ສາວໂທເອົາເມືອບ້ານແກ້ງອາລ່ອງເນາະ. ແມ່ນ. ເອົາ ສາວໂທ ບໍ່ໄດ້ຂອບໃຈໝູ່ບໍ່? ນີ້ ຊິກັບ ເອົາ ຊິກັບເລີຍບໍ່ສາວໂທ? ຊິກັບເລີຍບໍ່ສາວໂທ? ເອົາ ບາຍບາຍ FC ແດ່ ຖ້າກັບ ບາຍບາຍນີ້ ເດີນທາງປອດໄພເດີ. ເອົາ ທຸກຄົນ ມື້ນີ້ເຮົາກະຊິໄດ້ຊ້ອນ ກະຊິໃຫ້ສາວໂທເບິດເມືອເຮືອນເມືອຊານທຸກຄົນ ເພາະວ່າສາວສຸກກໍຍັງລໍຖ້າຊ້ອນກາງຄືນເດ້. ເພາະວ່າສາວສຸກກໍໃຈດີຢູ່ພີ່ນ້ອງ ມາແບ່ງໃຫ້ສາວໂທບໍ່ເຄີຍກິນ ຫຼືວ່າບໍ່ເຄີຍໄດ້ຈັກເທື່ອເລີຍ. ສາວໂທກໍຊິກັບບ້ານແກ້ງອາລ່ອງ. ເປັນຈັ່ງໃດບ່າວໄຊ ເຈົ້າກໍຊິກັບນຳສາວໂທບໍ່? ຊິມາສົ່ງນ້ອງ ຢູ່ຕໍ່ບໍ່? ແມ່ນ. ອໍ ຊິໄປເບິ່ງຕໍ່ເຮົາ. ໂດຍ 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 ເພາະວ່າສາວໂທກັບກ່ອນເນາະ. ແມ່ນ. ເຮົາຍັງໄປຊົມຕໍ່ໄປ. ແມ່ນ. ເອົາ ທຸກຄົນ ຈັ່ງໃດບ່າວຕາກະຊິປິດກ່ອນຄລິບນີ້ພີ່ນ້ອງ ເພາະວ່າອັນນີ້ຄືຊາວໝູ່ບ້ານເດ້ ເຂົາເຈົ້າຫາຢູ່ຫາກິນ ຫາປາທີ່ໃນນ້ຳໃນເຊລະນອງ. ເຮົາກະບອກຊື່ບໍ່ໄດ້ພີ່ນ້ອງ ເພາະວ່າຊາວບ້ານຫາຍທຸກຄົນ. ເວລາເຮົາເມືອເຮືອນເມືອຊານ ເຮົາເວົ້າໄດ້ພີ່ນ້ອງ. ອັນນີ້ກໍຄືເປັນປາທີ່ບໍ່ມີຫົວບໍ່ມີຕີນເດ້. ບ່າວຕາກະຊິປິດໄວ້ສ່ຳນີ້ກ່ອນພີ່ນ້ອງ. ຖ້າຜູ້ໃດຢາກຮັບຊົມຊາວລາວ ຊາວບ້ານຫາຢູ່ຫາກິນກາງຄືນ ດຽວບ່າວຕາກະຊິຖ່າຍໃຫ້ FC ໄດ້ຮັບຊົມ ວິຖີຊີວິດເຂດຊົນນະບົດ ໝູ່ບ້ານຂຸນສີທຸກຄົນ. ຄລິບໜ້າພົບກັນໃໝ່ ຂໍກ່າວຄຳວ່າ ສະຫວັດດີຄັບຜົມ ບ້ານສວນ ບາຍບາຍ ໄປກັນເດີ.